ປະມານນັ້ນ. ດຽວນີ້ 1 ບາດ 700 ໄລ່ເບິ່ງດູພີ່ນ້ອງ ມັນ 700 ເທື່ອພຸ້ນນະ 700 ເທື່ອເດ້ພີ່ນ້ອງ. ຄວາມແຕກຕ່າງນະ 700 ກີບຕໍ່ບາດ. ຄິດເອົາແຫຼະ ໃຫ້ພວກເຈົ້າຄິດເອົາ 50 ປີ ພວກເຈົ້າຈະເລີນ ພວກເຈົ້າຮັ່ງ ພວກເຈົ້າດີ. ນີ້ ດຽວນີ້ໃຊ້ເງິນບາດແລ້ວ ບໍ່ມີເງິນກີບແລ້ວ ເປັນທາດໄປຄັກແນ່ແລ້ວບາດນີ້ນະ. ລາວແດງເປັນທາດແລ້ວດຽວນີ້ນະ ເຫັນບໍ່ລະ? ເປັນໜີ້ເຂົາ ຈຳເປັນ ໃຊ້ບໍ່ໄດ້ ບໍລິຫານບໍ່ເປັນ. ໃຫ້ເບິ່ງເອົາພີ່ນ້ອງ ຄວາມຈິງ ອັນນີ້ແຫຼະຄວາມຈິງ. ແຕ່ກ່ອນຄົນໄທຢາກມາຢູ່ລາວ ຄົນອີສານຢາກມາຢູ່ລາວເຕັມ. ໄປຖາມເບິ່ງໂລດ ຫຼັກ 21 ແຖວຫຼັກ 21 ເຕັມຢູ່. ຍັງມີຢູ່ ຜູ້ບໍ່ເມືອກໍມີ ຜູ້ເອົາລູກເອົາເມຍໄດ້ເປັນຄອບເປັນຄົວດົນແລ້ວກໍບໍ່ເມືອ. ສ່ວນພີ່ນ້ອງຂ້າພະເຈົ້ານີ້ໜີກັບເບິດ ໜີກັບໄປຂອນແກ່ນເບິດ. ເຂົາຢ້ານ ເຂົາບໍ່ຢາກຢູ່ນຳລະບອບຄອມມິວນິດ ເຂົາໜີເບິດ. ສະບາຍດີຈອນ. ນີ້ເປັນຄວາມຈິງພີ່ນ້ອງ. ແລ້ວຢູ່ໃນເມືອງລາວດຽວນີ້ສະຫງົບບໍ່ລະພີ່ນ້ອງ? ມື້ຄືນນີ້ນະ ຂ້າພະເຈົ້າເຫັນນະ ມື້ວານນີ້ນະ ຄືນວານນີ້ນະ ຍິງກັນກາງເມືອງວຽງຈັນພີ່ນ້ອງ. ຍິງລົດ ພວກລົດເບັນລົດຫຼູ ເອົາມາຈອດໄວ້ສຳລັບມາແປງ ຫຼືມາສ້ອມ ຫຼືວ່າມາແປງຂາຍກໍບໍ່ຮູ້ ຂັດຜົນປະໂຫຍດກັນບໍ? ປືນອາກາ ປືນລູກຊອງ ນຳກັນວ່າຊັ້ນພີ່ນ້ອງ ກາງເມືອງເລີຍ ນອງສະໜັ່ນ ຍິງກັນ ຂັດຜົນປະໂຫຍດກັນ ເຈົ້ານາຍມັນ ຄືຊິຍິງບໍລິສັດລົດ ຫຼືລັກລົດມາຂາຍບໍ? ຫຼືລັກລົດມາແປງບໍ? ຂັດຜົນປະໂຫຍດກັນບໍ? ເຫັນຕຳຫຼວດໄປກວດ ໝຸ່ນເບິດວ່າຊັ້ນ. ສະບາຍດີທ່ານວອນ. ສຽງປືນນອງສະໜັ່ນພີ່ນ້ອງ. ພີ່ນ້ອງຕ້ອງເຂົ້າໃຈໄດ໋ ຂ້າພະເຈົ້າເວົ້ານີ້ໄດ໋ ມັນເປັນເລື່ອງຈິງໄດ໋. ແຕ່ກ່ອນບໍ່ມີດອກແບບນີ້ນະ ບໍ່ເຄີຍເຫັນ. ຄວາມສະຫງົບສຸກ ລັກມົກຈົກຫໍ່ກໍບໍ່ມີ. ຢູ່ກັນດ້ວຍຄວາມພາກພູມໃຈ ດ້ວຍກຽດສັກສີ. ຄູ່ມື້ນີ້ກຽດຂອງຄົນລາວຈັກໄປໃສ ກົ້ມໜ້າຢູ່. ມີແຕ່ພວກບໍ່ຮູ້ສຶກກັນແລ້ວມັນເຕັ້ນຢູ່. ມັນບ້າ ມັນກິນຄໍລາເຈນ ມັນກິນຢາເຮ ແລ້ວມັນເຕັ້ນ ແລ້ວມັນມ່ວນ. ມີບໍ່ມີມັນກໍມ່ວນແຫຼະ. ລັກໄດ້ຂາຍໄດ້ ໂລບໄດ້ ເອົາມາກິນມາມ່ວນ. ເມົາເຂົ້າໄປ ເສີມເຂົ້າໄປ ເບຍລາວນຳເຂົ້າໄປ ອັດເຂົ້າໄປ ຢາເສບຕິດອັດເຂົ້າໄປ. ສັງຄົມດີຫຼາຍ ສັງຄົມຄູ່ມື້ນີ້ນະ. ຕັ້ງແຕ່ກ່ອນເປັນສັງຄົມເປື່ອຍເຍື່ອຍ ມັນວ່າ ລະບອບການປົກຄອງຂອງພວກເຈົ້າໃນສະໄໝກ່ອນນັ້ນນະ ເປັນການປົກຄອງທີ່ລະບອບເປື່ອຍເຍື່ອຍ ເພິ່ນວ່າ. ໂອ້ຍ ກູຢາກຟາດປາກມັນໃຫ້ພົວະ ພົວະເດ້ພີ່ນ້ອງ. ແລ້ວມັນໄປຕາຍຊະເບິດ ພວກເວົ້າອັນນັ້ນນະ. ມັນບໍ່ເບິ່ງສັນດານຫຍາບມັນບໍ່ລະ? ເຫັນບໍ່ລະ? ປາກບໍ່ໄດ້ແລ້ວດຽວນີ້ ບັກທອງລຸນເອີຍ ມຶງປາກບໍ່ໄດ້ແລ້ວ. 50 ປີ ການກະທຳອັນຊົ່ວຂອງມຶງນັ້ນນະ ມຶງຊິເອົາເຈັກເອົາແກວມາໃຫ້ເຂົາເອົາປະເທດລາວນະ ມຶງບໍ່ມີຄວາມສາມາດບໍລິຫານ ຕາຍຊະ. ໃຫ້ມຶງຕາຍດັບໂຄດດັບເຊື້ອມຶງຊະ. ມຶງຢ່າຢູ່ມາໜັກແຜ່ນດິນ. ຄອບຄົວຄຳໄຕນີ້ໜັກແຜ່ນດິນ, ຄອບຄົວບັກທອງລຸນໜັກແຜ່ນດິນ, ຄອບຄົວບັກໄກສອນໜັກແຜ່ນດິນ. ເບິດແນວເຮັດໄປ ຢາກປ່ຽນຊື່ບ້ານຊື່ເມືອງ, ຢາກປ່ຽນຊື່ບ້ານຊື່ເມືອງໃສ່ໂຕເອງ. ໂອ້ຍ ມຶງປ່ຽນໃຫ້ຄົນດ່າໂຄດດ່າເຊື້ອມຶງ ສົມນ້ຳໜ້າມຶງບັກຊາດໝາ. ໂທດເດີພີ່ນ້ອງເດີ, ຂໍໂທດເດີ, ຂໍສວມອະລິຍະບົດບົດບາດ ດ່າພວກນີ້ໄປກ່ອນ. ຂ້າພະເຈົ້າມີຄວາມຈຳເປັນຕ້ອງເປັນແນວນີ້ ໃຫ້ຄົນນະມັນຕື່ນ, ໃ ໃຫ້ຄົນນະມັນຄຶດ ໃຫ້ຄົນນະມັນໃຊ້ສະໝອງແດ່ ຫຼັບຕາ ຫຼຽວຄືນຫຼັງແດ່ເດີ. ຄັນວ່າບໍ່ເຫັນຫຍັງກະແນມຄືນຫຼັງແດ່ເດີ. ແຕ່ຕໍ່ໄປພີ່ນ້ອງ ທາງອອກຂອງປະເທດລາວນະ ມີທາງດຽວ ຄົນລາວເປັນສຽງດຽວກັນເບິດທົ່ວໂລກນີ້ນະ ເປັນທາງດຽວກັນເບິດທົ່ວໂລກນີ້ ພາຍໃຕ້ການນຳຂອງສະເດັດເຈົ້າຟ້າຊາຍສຸລົງສະຫວ່າງ ພາຍໃຕ້ການນຳພາຂອງເຈົ້າທາຍາສະຫວ່າງ ສອງອ້າຍນ້ອງນີ້ ຈະລວບລວມຄົນລາວເພື່ອຕໍ່ຮອງໂລກ ໃຫ້ເອົາປະຊາທິປະໄຕກັບຄືນມາໃຫ້ແຜ່ນດິນລາວ. ເຮົາຕ້ອງຊ່ອຍພະອົງ ເຮົາຕ້ອງເປັນອົກເປັນໃຈ. ຜູ້ໃດຍັງມີຄວາມເປັນລາວຢູ່ນັ້ນ ຢ່າຊິນອນດູດາຍ ຢ່າຊິນິ່ງດູດາຍ ໃຫ້ເຮັດທຸກທິດທຸກທາງ ທຸ່ມເທທຸກຄົນ ເປັນນ້ຳໜຶ່ງໃຈດຽວ ສ່ວນຊູຊ່ອຍພະອົງ. ເຮົາເຫຼືອແຕ່ຜູ້ດຽວນີ້ແຫຼະ ເຮົາເຫຼືອແຕ່ເທົ່ານີ້ແຫຼະ ທີ່ເຮົາຈະຮ່ວມມືກັນໄດ້ນະ. ດຽວນີ້ 1 ໂດລາຕໍ່ 22,000 ກີບ. ເທວະດາເອີຍ ຕັ້ງແຕ່ກີ້ 1975 ລະບອບນີ້ລົ້ມລົງໄປແລ້ວ ຂ້າພະເຈົ້າຍັງໄປປ່ຽນ 250 ກີບຕໍ່ 1 ໂດລາ ພີ່ນ້ອງ. ຂ້າພະເຈົ້າມີເງິນເຫຼືອຢູ່ໃນຖົງ 10 ດອນ 10 ດອນໄປປ່ຽນໄດ້ ພີ່ນ້ອງ 250 ກີບຕໍ່ 1 ໂດລາ. ໃຫ້ຄິດເອົາ ຂ້າພະເຈົ້າໄປປ່ຽນໄດ້ 2,500 ກີບ 10 ດອນໄດ້ 2,500 ກີບ ອັນນີ້ 1 ດອນ 22,000 ກີບ. ພວກເຈົ້າຄິດເອົາ ລະບອບຂອງມັນດີສ່ຳໃດ ຊົ່ວສ່ຳໃດ ເລວສ່ຳໃດ ຕົກຕ່ຳສ່ຳໃດ ພວກເຈົ້າກໍເຫັນເອົາ. ໃຫ້ເບິ່ງເອົາພີ່ນ້ອງ ດຽວນີ້ມັນຂົນຈີນເຂົ້າມາ 10-20 ບໍລິສັດອີກຕື່ມ ຊິມາທຳລາຍແຜ່ນດິນລາວ. ຂ້າພະເຈົ້າບໍ່ໄດ້ເວົ້າວ່າເຂົາມາສ້າງໃດ ເຈັກນີ້ນະ ມັນມີແຕ່ມາເອົາ ມີແຕ່ມາທຳລາຍ ມັນບໍ່ມາສ້າງບ້ານເຈົ້າດອກພີ່ນ້ອງ ເປັນຂອງມັນເບິດ ມັນບໍ່ແມ່ນຂອງເຈົ້າ ຂອງເຂົາ. ເວົ້າແທ້ນະ ຖ້າເປີດປະເທດລາວໃຫ້ຄົນລາວຢູ່ນອກສ້າງຫັ້ນນະ ຍັງຊິເປັນຂອງລາວໃດ໋ພີ່ນ້ອງເອີຍ. ຖ້າເຂົາຕາຍໄປແລ້ວ ຊັບສົມບັດມໍລະດົກກໍເປັນຂອງລູກຂອງຫຼານໃນປະເທດ. ແຕ່ມັນກີດກັນຄົນລາວພີ່ນ້ອງ ຂັບໜີຕີສົ່ງ ຄົນມີຄວາມລັກ ເອົາໄປຂ້າໄປແກງເບິດ. ດຽວນີ້ເຫຼືອແຕ່ຄົນປຶກ ຄົນບໍ່ຮູ້ຈັກຄວາມຈິງ ຄົນປິດຫູບັງຕາ ຄົນປິດປາກ ຄົນປິດສະໝອງ ເອົາມືບັງໄວ້. ກ່ອນຊິຕາຍ ຊ່າລືກັນເລື່ອງສາວນ້ອຍ 90 ປີເອົາເມຍຜູ້ສາວ 80 ປີເອົາເມຍຜູ້ສາວ ຊ່າກັນເບິດເມືອງເບິດນອກ ຊ່າກັນຮອດອາເມລິກາ. ຜູ້ໃດຊິສະອອນເພິ່ນພີ່ນ້ອງ? ເຈົ້າຢາກຫຼິ້ນກໍຫຼິ້ນໄປເຖາະ ເຈົ້າຊິເອົາໄປທີ່ສັງ ມັນບໍ່ມີຄວາມໝາຍດອກ. ເອົາເປັນເມຍບໍ່ມີຄວາມໝາຍດອກຕູ້ ຜູ້ໃດບໍ່ສະອອນເຈົ້າດອກ. ເຂົາຫົວຂວັນຊ້ຳ ໃຫ້ເຂົາຊ່າເຂົາລືນັ້ນນະ ພີ່ນ້ອງ. ມັນບໍ່ມີຫຍັງດອກ ໃຜຊິຢາກຢູ່ນຳ ເຂົາຢູ່ນຳເງິນ ເຂົາບໍ່ໄດ້ພໍໃຈດອກ. ໃຫ້ຄິດເອົາຈັ່ງຊັ້ນແຫຼະ ຢາກຫຼິ້ນກໍຫຼິ້ນໄປ ແຕ່ຊິໄປເອົາມາເຮັດຫຍັງ? ຊິມາແຕ່ງງານໃຫ້ຄົນເຫັນເຮັດຫຍັງ? ອາຍເຂົາ. ອັນນີ້ແຫຼະ ຄວາມບໍ່ດີຫັ້ນນະ ມັນເຫັນຂຶ້ນມາເບິດ. ຫຼົງໂຕເອງກໍເຫັນມາເບິດ. ສັງຄົມອັນນີ້ມັນເປັນສັງຄົມອີ່ຫຍັງ? ສັງຄົມເປື່ອຍເຫຍື່ອຍພີ່ນ້ອງ. ລາວແດງມັນກາຍເປັນສັງຄົມເປື່ອຍເຫຍື່ອຍແລ້ວ. ພີ່ນ້ອງຮູ້ຈັກບໍ່ ເປັນຫຍັງເດັກນ້ອຍເຂົາຈຶ່ງຢາກເອົາຜູ້ເຖົ້າ? ເພາະວ່າເຂົາອາໄສເງິນ ເຂົາບໍ່ມີທາງອື່ນ ເຂົາບໍ່ມີທາງຫາ. ຄົນບ້ານນອກບ້ານນາແຮງເຕັກ ອຶດຢາກໝາກແຄນ ເສດຖະກິດບີບບັງຄັບ ເຂົາກໍຈຳເປັນ. ຕັ້ງແຕ່ກ່ອນເຂົາຊິຫຼຽວເບິ່ງບໍ່ ສະໄໝພະຈັກລາວນະ? ເຂົາບໍ່ຫຼຽວເບິ່ງດອກ. ເຂົາຢູ່ບ້ານເຂົາ ເຂົາມີກຽດສັກສີ. ເຂົາຊິມາຫຼຽວເບິ່ງເຈົ້າຫວາ? ຄູ່ມື້ນີ້ຄວາມຈຳເປັນ ຄວາມຝືດເຄືອງຂອງເຂົາ ມັນບີບບັງຄັບ ຄອບຄົວກໍອຶດຢາກ. ຈຳເປັນພີ່ນ້ອງ ມັນຈຳເປັນໃດ໋ ມັນເປັນຕາສົງສານ. ຂ້າພະເຈົ້ານີ້ສົມເພດເວທະນາໃດ໋ ບໍ່ແມ່ນຂ້າພະເຈົ້າສະອອນເດີ ຂ້າພະເຈົ້າກາຍເປັນສົມເພດເວທະນາພີ່ນ້ອງ. ເຂົ້າປະເດັນເລື່ອງປະເທດອີຣານກັບອາເມລິກາ. ໃນໄລຍະນີ້ ຂ້າພະເຈົ້າຄິດວ່າ ອາເມລິກາຈະໃຫ້ອີຣານນີ້ສະຫຼາຍທຳລາຍລົງດ້ວຍຕົວເອງ, ໃຫ້ເສິກພາຍໃນເກີດຂຶ້ນ, ໃຫ້ແບ່ງພັກແບ່ງຝ່າຍ, ປ່ອຍມັນຟັນກັນເອງ. ຄັນແມ່ນຂ້າພະເຈົ້າເປັນໂດນັລ ທຣຳນີ້ນະ, ຖອນທະຫານອອກມາ ກັກໄວ້ແຕ່ໃນຮອມຸສນັ້ນ. ທະຫານພວກເຮົາກັກໄວ້ ຮັກສາໄວ້ແຕ່ໃນຮອມຸສປະມານ 10,000 ຄົນພໍ. ເອົາເຮືອໃຫຍ່ລອຍຢູ່ຫັ້ນກັບເຮືອເຄື່ອງບິນນັ້ນ ໂຫຍໃສ່ຢູ່ຫັ້ນ ແລ້ວຖອນອອກມາ, ໂຫຍໃສ່ແລ້ວຖອນອອກມາເບິດ ແລ້ວປ່ອຍມັນຕາຍເອງ ແລະ ສົ່ງພວກກອງກຳລັງທີ່ຢາກປົດປ່ອຍບ້ານເມືອງຫັ້ນຈັດການ. ພວກອີຣານພົ້ນທະເລເຂົາກໍຢາກເອົາຢູ່ແລ້ວ, ປ່ອຍເຂົາຟາດກັນບາດນີ້ນະ. ແລ້ວໂດນັລ ທຣຳຕ້ອງແກ່ໄປເລື້ອຍໆ, ຢຸດຍິງໄປເລື້ອຍໆ, ແກ່ໄປຍາວໆ. ພວກໃດມັນບໍ່ພ້ອມກໍຕາຍເອງ, ມັນອຶດມັນຢາກ. ແລະ ຈີນກໍຊິຕາຍພີ່ນ້ອງ, ນ້ຳມັນບໍ່ໄປ. ນີ້ ຖາມວ່າອາເມລິກາຕາຍບໍ່? ບໍ່ຕາຍ. ລຳບາກບໍ່? ລຳບາກກໍບໍ່ຕາຍ. ການາດາຕາຍບໍ່? ບໍ່ຕາຍ. ແມ່ນບໍ່? ບໍ່ຕາຍໃດ໋. ບໍ່ມີໃຜສະອອນດອກນ້ອງທະນະພອນ. ແມ່ນ, ມັນຂາຍຊາດໂຕເອງ, ມັນເຮັດໃຫ້ໜ້າອາຍຕື່ມອີກ. ເຖົ້າບໍ່ເຂົ້າວັດເຂົ້າວາ, ເຖົ້າບໍ່ມີສິນ, ເຂົາບໍ່ເອົາດອກ. ເບິດ. ຂອງມັນເບິດແລ້ວ ເຈົ້າຊິໄປສະອອນຫຍັງວະ? ມັນຕາຍແລ້ວ, ບໍ່ມີຫຍັງດອກ. ເຂົາບໍ່ສະອອນດອກ. ພຽງຕັ້ງແຕ່ວ່າມັນສະແດງເຖິງວ່າປະເທດລາວມັນເປັນຫຍັງ, ມັນທຸກ, ມັນຍາກ, ມັນລຳບາກ, ມັນຂາຍທາດຂາຍເສັ້ນອອກມາ ເຮັດໃຫ້ໂລກເຫັນແບບນີ້ນະ. ສັງຄົມລາວມັນຕົກຕ່ຳຂະໜາດນີ້ແລ້ວນະ. ມັນຫາກິນທຳອະໄລໄມ່ໄດ້ແລ້ວ. ຄົນຊົນນະບົດ, ຄົນບ້ານນອກ ມັນກັດຈົກຕາກັນກິນແລ້ວນະ. ເຫັນບໍ່ລະ? ຄົນລາວສ່ວນໃຫຍ່ກໍຕ້ອງໜີໄປທຳງານທີ່ໄທຈຶ່ງຢູ່ໄດ້. ພໍໄດ້ນັ້ນໄດ້ນີ້ມາປຸກບ້ານແປງເຮືອນຢູ່. ຂ້າພະເຈົ້າກໍເຂົ້າໃຈ, ເຂົາຈຳເປັນ. ຜູ້ໃດທີ່ຢາກໜີຈາກພໍ່ຈາກແມ່, ຈາກບ້ານຈາກເຮືອນໄປຢູ່ບ່ອນອື່ນ? ຂ້າພະເຈົ້າໜີມາການາດານີ້, ຂ້າພະເຈົ້າກໍຍັງຄິດຮອດບ້ານຢູ່ຕະຫຼອດເວລາ. ຖ້າວ່າປະເທດລາວກັບຄືນໄປເປັນແບບເກົ່າ, ຂ້າພະເຈົ້າກໍຊິເມືອເດ້. ເມືອຢູ່ບ້ານຢູ່ເຮືອນເຮົາໃດ໋, ຢູ່ກັບພີ່ກັບນ້ອງເຮົາໃດ໋. ແຕ່ມັນຊິເປັນໄປບໍ່ລະແບບນັ້ນນະ? ເພາະບ້ານໂຈນເມືອງໂຈນແລ້ວເດ້. ມັນເປັນການບ້ານໂຈນເມືອງໂຈນແລ້ວ. ນີ້ ດັ່ງນັ້ນເລື່ອງອີຣານນີ້ ຂ້າພະເຈົ້າວ່າອາເມລິກາກຳລັງວາງແຜນ, ວາງແຜນເລິກໆ, ຍືດເວລາໄປ. ມັນເສຍເວລາໄປ 1 ປີ 1 ເດືອນ, ຄວາມບໍ່ໝັ້ນຄົງ, ຄວາມບໍ່ສະຖຽນລະພາບ ແລະກະເຮືອນທີ່ມັນເພພັງລົງໄປ, ທຸກສິ່ງທຸກຢ່າງມັນເພພັງລົງໄປ, ມັນໄປບໍ່ລອດດອກ, ໄປບໍ່ລອດ. ແຕກຫັກກັນແນ່ນອນ, ຄວາມຂັດແຍ່ງພາຍໃນເກີດຂຶ້ນແນ່ນອນສຳລັບອີຣານ. ສຳລັບຣັດເຊຍແລ້ວ, ຢູເຄຣນຈັດການໄດ້ຕອນນີ້ນະ, ຕາຍເປັນຜັກເປັນເບືອພີ່ນ້ອງ. ຢູເຄຣນໄດ້ເງິນມາເພີ່ມ 80 ພັນລ້ານ. ໂອ້ຍ ຈັ່ງແມ່ນມັນຄັກພີ່ນ້ອງ. ທຸກສິ່ງທຸກຢ່າງ, ຜູ້ໃດສ້າງກຳອັນໃດ, ກໍ່ກຳອັນໃດ, ທຳເຂັນອັນໃດ, ກໍຈະເປັນເວນເປັນກຳ, ຈະໄດ້ຮັບເວນຮັບກຳ. ບັກປູຕິນສ້າງເວນສ້າງກຳ, ບັກປູຕິນກໍຕ້ອງຈ່າຍລາຄາແພງພີ່ນ້ອງ. ເຫັນບໍ່ລະ? ນີ້ຄືເວນກຳ. ຜູ້ໃດກະທຳ, ຜູ້ໃດກໍ່ກຳ, ຜູ້ໃດກະທຳເຂັນ, ມັນຕ້ອງໃຊ້ກຳ. ບັກທອງລຸນກໍຊິໄປຕາມບັກປູຕິນນັ້ນແຫຼະ. ອຳນາດບັກປູຕິນເບິດ, ບັກທອງລຸນມັນກໍຢູ່ບໍ່ໄດ້ດອກ.